ະມາຮອດບ່ອນພັກຢູ່ຫົວໝາກເນາະ ຈະເປັນບ້ານແຄບຊູນເນາະ. ດາຈະພັກທັງໝົດສອງຫ້ອງເນາະ ກໍຄືຫ້ອງ 8 ກັບຫ້ອງ 9 ເນາະ. ດຽວດາຈະພາມາເບິ່ງຫ້ອງ 9 ເນາະ ເຂົ້າໄປເລີຍ. ນີ້ ບ້ານກໍຈະມີຄວາມຕະມຸຕະມິເນາະ. ຕຽງກະ ດາເບິ່ງຢູ່ໃນຮູບເນາະ ຄິດວ່າຕຽງມັນຈະນ້ອຍໆເນາະ ແຕ່ວ່າຕຽງໃຫຍ່ພໍສົມຄວນ ຕຽງໜຶ່ງໜ້າຈະນອນໄດ້ປະມານສອງຄົນເນາະ. ນີ້ ອັນນີ້ກໍຈະມີພວກນ້ຳ ມີພວກກາງ ໃຫ້ເຮົາວາງເຄື່ອງວາງຂອງໄດ້ເນາະ. ອັນຈະເປັນວາງພວກກະເປົາອີ່ຫຍັງນີ້ໄດ້ເນາະ. ອຸ້ຍ ທ່ານຜູ້ຊົມ ຂະໜາດຖັງຂີ້ເຫຍື້ອຍັງຕະມຸຕະມິເລີຍເນາະ. ຫ້ອງອາບນ້ຳຈະລວມກັນເນາະ ວ່າຫ້ອງເຂົ້າຫ້ອງນ້ຳຢູ່ນີ້ເນາະ. ເຂົາເຈົ້າກໍຈະມີແອມາໃຫ້ພ້ອມ ໂຄດເຈັ່ງເລີຍ. ມັນມີດອກໄຟຕອນກາງຄືນ ທ່ານຜູ້ຊົມ ທັງສອງຂ້າງເລີຍເນາະ. ແລ້ວຟາກນີ້ກໍຈະມີບ່ອນນັ່ງເນາະ ຫຼືວ່າຈະເອົາມາເປັນວາງພວກເຄື່ອງ ພວກກະເປົາກໍໄດ້ເນາະ. ແຕ່ອັນນີ້ກໍຈະເປັນເກີບເນາະ ທ່ານຜູ້ຊົມ ເວລາເຮົາອອກໄປນອກເນາະ ເຮົາບໍ່ຕ້ອງແບບວ່າໃສ່ຕີນເປົ່າເນາະ ເຮົາກໍເອົາເກີບນີ້ອອກໄປເນາະ. ດຽວເຮົາຈະພາອອກໄປນອກເນາະ. ອັນນີ້ນະ ເຂົາເຈົ້າໜ້າຈະມາລ້າງຫ້ອງນ້ຳອີ່ຫຍັງເນາະ. ນີ້ ອັນນີ້ກໍຈະເປັນຈຸດຊົມວິວເນາະ. ເປັນບ່ອນນັ່ງແບບເຮົາແບບວ່ານັ່ງກິນກາເຟຍາມເຊົ້າ ແລ້ວກໍຖ່າຍຮູບແບບຊົມວິວອອກໄປເນາະ. ໄດ້ບັນຍາກາດຂະໜາດເນາະ ມາກິນກາເຟຕອນເຊົ້າເນາະ. ທຸກໆຫ້ອງຈະມີແບບດຽວກັນເບິດເລີຍເນາະ. ດຽວພາມາເບິ່ງຫ້ອງນ້ຳເນາະ. ຫ້ອງນ້ຳຕອນດາແບບເບິ່ງຫ້ອງມາ ດາກໍບໍ່ໄດ້ສັງເກດເນາະ ຫາກໍຈະມາສັງເກດເນາະ ກໍຄືຫ້ອງນ້ຳມັນຈະຢູ່ບ່ອນນີ້. ອັນນີ້ຈະເປັນຫ້ອງນ້ຳເນາະ ແລະ ອັນນີ້ຈະເປັນບ່ອນເປີດປິດໄຟເນາະ. ໄຟ ກໍຈະມີທິດຊູ່ ມີອີ່ຫຍັງຕາມໄປຊັ້ນແຫຼະເນາະ. ມີບລັອກຢ້ຽມພ້ອມ ຜູ້ຊົມ ຕະມຸຕະມິຂະໜາດ. ດຽວເປີດໃຫ້ເບິ່ງ. ນີ້ ຜູ້ນາງຜູ້ຊົມ ງູຊິບໍ່ເลื้ອຍເຂົ້າມາຫວາ. ໃຫ້ໄດ້ບັນຍາກາດເນາະ ຜູ້ຊົມເນາະ ເຮົານັ່ງຖ່າຍຢູ່ບ່ອນທຳມະຊາດເລີຍເນາະ. ນີ້ ເຫັນບໍ່? ແລ້ວເຮົາກໍປິດໄດ້ພ້ອມ. ບາງທີນັ່ງເຂົ້າຫ້ອງນ້ຳ ຜູ້ຊົມ ແລ້ວກໍຫຼຽວໄປເບິ່ງລິງ ເບິ່ງງູ ເບິ່ງໝາ ເບິ່ງແມວ ໄປຊັ້ນແຫຼະເນາະ. ຝາກກົດຕິດຕາມຕາດາລາໄລຟ໌ສະໄຕລ໌ເດີ ທ່ານຜູ້ຊົມເນາະ ວ່າດາຈະໄປທ່ຽວໃສແດ່ເນາະ. ບາຍບາຍ.